ທັກທາຍສະບາຍດີທຸກຄົນ, ມື້ນີ້ເອົາບັນຍາກາດຍາມແລງໆມາຝາກເນາະທຸກຄົນ ກັບຊ່ອງຄອມມີລູກຊາວນາ. ເອົາບັນຍາກາດຍາມແລງໆມາຕ້ອນພີ່ຕ້ອນນ້ອງ ຢູ່ບ້ານຢູ່ເຮືອນກະປະມານນີ້ແຫຼະທຸກຄົນເອີຍ, ຊົມບັນຍາກາດບ້ານໆໄປເນາະ. ສະອອນແຕ່ຕົ້ນຕານນີ້ແຫຼະທຸກຄົນ, ເຖົ້າພໍ່ກັບເຖົ້າແມ່ກັບບັນດາອ້າຍໆຂອງແມ່ຄອມເພິ່ນປູກໄວ້ເນາະ. ແມ່ຄອມເກີດມາກະເຫັນໂລດຕົ້ນຕານນີ້ ລຽງເປັນແຖວໄລ່ຊ້າຍ ແຕ່ພຸ້ນແຫຼະ ແຕ່ບ່ອນໃບຂຽວໆພຸ້ນມາ ສຸດເລັ່ງເນາະ. ໄປຕໍ່ເບິ່ງເຮືອນອີກທຸກຄົນ. ມື້ນີ້ພໍ່ຄອມເຂົ້າບານປະຕູຫວ່າງບ່າຍນີ້ເນາະ, ເລີ່ມງານຫວ່າງບ່າຍນີ້ ເພາະວ່າຄາວຽກສີເຂົ້າຮອບເຊົ້າ. ແມ່ຄອມກໍອອກປາກຊ່ອງ, ແມ່ຄອມກັບມາກໍເລີຍຊ່ອຍວຽກເພິ່ນສີເຂົ້າ, ພໍ່ຄອມເພິ່ນກໍເລີຍໄດ້ໄປສືບຕໍ່ວຽກງານເພິ່ນເນາະ, ບານປະຕູ ເຂົ້າບານປະຕູຫ້ອງນອນເຖົ້າແມ່ຫັ້ນລະ. ເບິ່ງມຸມໄກເນາະທຸກຄົນ, ເຮືອນທີ່ເກາະອອກມາ ເຂດສີຂາວໃໝ່ໆນີ້ແຫຼະເນາະ, ເກາະຫ້ອງນອນໃຫ້ເຖົ້າແມ່. ເບິ່ງໄປຕິ ປາດໂທ້ ຫຼັງບັກໃຫຍ່ເດ້ເນາະທຸກຄົນເນາະ, ບໍ່ແມ່ນຫຼັງນ້ອຍເນາະ. ອ້າວ ຂີ້ລ້າຍງາມບໍ່ວ່າເນາະທຸກຄົນ, ຂໍແຕ່ໄດ້ຢູ່. ເຮັດຈັ່ງໃດລະ ໄດ້ສ່ຳນີ້ກໍດີໃຈແລ້ວທຸກຄົນເອີຍ. ສູ້ຊີວິດມານຳກັນ ພໍ່ຄອມນີ້ກໍເທົ່າໃດ 9 ປີແລ້ວເນາະ, 9 ປີ ຊິເຂົ້າ 10 ປີແລ້ວ ຍັງບໍ່ມີເຮືອນເປັນຂອງຕົວເອງ. ແຕ່ກໍພູມໃຈຢ່າງໜຶ່ງທີ່ວ່າ ເອື້ອຍອ້າຍນ້ອງພໍ່ແມ່ເພິ່ນໃຫ້ຢູ່ເຮືອນເຄົ້າເນາະ, ເພິ່ນໃຫ້ຢູ່ເຮືອນເຄົ້ານີ້ແຫຼະ, ເຮືອນພໍ່ເຮືອນແມ່ຂອງແມ່ຄອມນີ້ແຫຼະພີ່ນ້ອງເອີຍ. ກໍເລີຍພໍໄດ້ຢູ່ໄດ້ເຊົາ ແລ້ວກະບາດນີ້ເຖົ້າແມ່ພັດອາຍຸຫຼາຍ 80 ປີໄດ້ແລ້ວແຫຼະ, ຂຶ້ນເຮືອນລົງຕະລ່າງລຳບາກບາດນີ້, ເຂົ້າຫ້ອງນ້ຳຫ້ອງໃນລຳບາກ, ຍາມເຈັບເປັນເອັນອຸ່ນມາເນາະ ຜູ້ເຖົ້າ ບືນຂຶ້ນບືນລົງຕະລ່າງ, ບາງເທື່ອພັດ ບາງມື້ພັດເຈັບແຂ້ງເຈັບຂາ ລຸກບໍ່ໄດ້ ໄປບໍ່ໄດ້ ຍາກອີກ. ເພິ່ນກໍເລີຍວ່າຢາກໄດ້ຫ້ອງນອນຫັ້ນນະ ເຖົ້າແມ່ນະ, ກໍເລີຍວ່າ ເອົາ ຕັດສິນໃຈເຄາະຂອດຫຼອດເຫຼັ້ມ ເຮັດໃຫ້ເພິ່ນ ພວມເພິ່ນມີຊີວິດຢູ່ນຳເຮົາເນາະທຸກຄົນ. ເພິ່ນກະບັ້ນປາຍແຫຼະ ເຮົາກະຈັກຊິຢູ່ນຳເພິ່ນມື້ໃດ, ຜູ້ນ້ອຍກັບຜູ້ເຖົ້າຈັກໃຜຊິໄປກ່ອນກັນເນາະ. ແຕ່ວ່າພວມທີ່ມີໂອກາດ ພວມທີ່ໄດ້ຢູ່ຮ່ວມກັນ ກໍເລີຍວ່າສິ່ງໃດທີ່ລູກພໍຈະເຮັດໄດ້ ແລ້ວກະບຸກບືນເຮັດໃຫ້ເພິ່ນເນາະທຸກຄົນ. ບຸກບືນໄປ ສູ້ໄປ. ຄ່ຳລົງວອຍໆເນາະ. ແຕ່ກ່ອນຫຼັງເກົ່ານະຊິເຂດຂອບຫຼັງຄາແຫຼະພີ່ນ້ອງ, ເຂດຫຼັງຄາໂຕທີ່ອັນນ່າ ສີແດງໆດຳໆຫັ້ນລະ. ຫຼັງໃໝ່ ຫ້ອງໃໝ່ເນາະ, ຫ້ອງໃໝ່ນີ້ພໍ່ຄອມເພິ່ນເອົາອອກມາເທົ່າໃດກໍ 10 ແມັດ 10 ແມັດທຸກຄົນ, ເກາະອອກມາສອງຫ້ອງນີ້ 10 ແມັດ. ຄວາມຍາວນີ້ກໍຊິປະມານດຽວກັນບໍ່ເນາະ ຫຼືຈັ່ງໃດ? ປະມານດຽວກັນແຫຼະ ຄັນບໍ່ຖາມພໍ່ຄອມລາຍລະອຽດ. ມາເບິ່ງ ມື້ນີ້ເຂົ້າບານປະຕູໄດ້ຈັກບານແຫຼະ. ອັນນີ້ນະເໜັບໄວ້ຊື່ໆເນາະ ຍັງບໍ່ແລ້ວ, ແຕ່ວ່າເຊາະຂ້າງເຊາະເທິງ ແລ້ວກະມາທຽບວ່າເຂົ້າໄດ້ເນາະ ວ່າເຂົ້າໄດ້ຫັ້ນນະ. ມາທຽບໄວ້ຊື່ໆ ແຕ່ວ່າບໍ່ທັນໄດ້ມີກອນ ບໍ່ທັນມີຢວງໃສ່ນະ. ເຂົ້າໄວ້ຊື່ໆ. ນີ້ ໂຕນີ້ແລ້ວແລ້ວບານນີ້ ອັນທີ່ກຸມກັນມື້ວານນີ້ນະ ທີ່ກຸມກັນເຮັດມື້ວານນີ້ນະ ເຂົ້າແລ້ວແລ້ວເນາະ ໄດ້ບານໜຶ່ງ. ພໍ່ຄອມເອົາສີມືບໍ່ຜ່ານປານໃດບານແລກ ເປັນບານທຳອິດ ເພາະວ່າຊັ້ນ ຍັງບໍ່ຮູ້ຈັກລະບົບ ເພິ່ນວ່າ. ມາບານທີສອງ ເພິ່ນມາໃສ່ຫວ່າງບ່າຍນີ້ ແລ້ວເລີຍເດ້ທຸກຄົນ ປາງອ່າງແລ້ວເນາະ ແລ້ວເລີຍບານນີ້. ນີ້ບານທີສອງ. ກຶບ ຮຽບຮ້ອຍ. ໂຕທີສາມ ທາງເຂົ້າ ທາງມາຫ້ອງນ້ຳ ນີ້ທາງຫ້ອງນ້ຳ ທາງຫ້ອງນ້ຳກຳລັງຖາກໆ ເຊາະໆ ເຈາະໆ ສຽນໆ. ມືໃໝ່ຫັດທຳ ເພິ່ນວ່າ ມືໃໝ່ຫັດທຳ. ຫ້ອງນ້ຳຊິເຮັດອອກມາໝ່ອງນີ້ເນາະ ຈັກຊິເອົາກວ້າງເອົາຍາວສ່ຳໃດ ຍັງບໍ່ທັນໄດ້ເວົ້າກັນ ຍັງບໍ່ທັນໄດ້ປຶກສາກັນ ເພາະວ່າຢືມບລັອກເຂົາເຈົ້າມາໃສ່ກ່ອນນະເນາະ ເດ້ ບລັອກຢືມ ຍັງບໍ່ທັນໄດ້ງົບປະມານຈ່າຍເພິ່ນ 300 ກວ່າກ້ອນເນາະ ເພາະວ່າບລັອກເຂົາເຈົ້າບໍ່ໄດ້ໃຊ້ແລ້ວ ເຂົາເຈົ້າບໍ່ມີແນວໃຊ້ນະ ກໍເລີຍວ່າ ເອີ ມາພີ້ສາກ່ອນ ດຽວເຮົາເຮັດຫ້ອງນ້ຳເບິດເທົ່າໃດແລ້ວ ເຮົາຊິນັບເອົາ ນັບເອົາແລ້ວຊິຈ່າຍເງິນໃຫ້ນຳຫຼັງ ແຕ່ວ່າຕອນນີ້ຍັງບໍ່ທັນໄດ້ໃຊ້ພໍກ້ອນເນາະ ກອງໄວ້ຫັ້ນກ່ອນ ບລັອກຢືມ. ຫ້ອງນ້ຳກໍຊິມານີ້ແຫຼະ ປິດອອກມານີ້ ບາດນີ້ບ່ອນນອນເຖົ້າແມ່ນີ້ ໝາຍຄວາມວ່າ ຄິດເອງເອີເອງຫັ້ນນະ ນີ້ ຊິໃຫ້ນອນໃນແຈນີ້ແຫຼະ. ໂອ້ ມືດເນາະ ມືດໆ ມັນຄ່ຳແລ້ວ ນອນແຈແປະປະຕູຫ້ອງນ້ຳເລີຍ ເພາະວ່າອັນນະ ໂອ້ຍ ຄືມືດແທ້ວະ ເພາະວ່າອັນ ເພິ່ນລຸກບໍ່ຢາກສະດວກ ຍ່າງບໍ່ສະດວກນະ ຄັນຊິໄວ້ໄກກໍຢ້ານເຂົ້າຫ້ອງນ້ຳນຳບໍ່ທັນວ່າຊັ້ນຊະ ນອນແປະນີ້ແຫຼະ ຝານີ້ ເວັ້ນໄລຍະຫ່າງຈາກຝານີ້ປະມານຍ່າງໄດ້ຫັ້ນນະ ຍ່າງອອກຍ່າງເຂົ້າໄດ້ ປະມານແມັດໜຶ່ງ ຫຼືວ່າ 70-80 ເຊັນເນາະ. ເວລາເພິ່ນລຸກມາທຳທຸລະສ່ວນຕົວ ກໍຍ່າງອອກແຕ່ບ່ອນນອນນີ້ ກໍມາເຂົ້າຫ້ອງນ້ຳນີ້ເນາະ ໃຫ້ມັນສະດວກເພິ່ນ ໃຫ້ມັນສະດວກ ໃຫ້ມັນໃກ້ເພິ່ນເນາະ ນີ້ ມຸມນີ້.